ສະບາຍດີທຸກຄົນເນາະ, ມື້ນີ້ເຮົາກໍຊິພາມາສອນວິທີເຕີມເກມຜ່ານບັດເຕີມເງິນເນາະທຸກຄົນ. ຈະມີວິທີໃດໆນັ້ນ ດຽວເຮົາມາເບິ່ງກັນເລີຍ. ກ່ອນອື່ນເຮົາກໍກວດເບິ່ງຍອດເງິນຂອງເຮົາກ່ອນ. ໂຕແອັດຈະເຕີມຢູ່ນີ້ຈະເປັນເບີຫຼັກເກົ້າເດີ. ຕອນນີ້ຍອດເງິນຂອງແອັດກໍຍັງເຫຼືອຢູ່ປະມານ 30,000 ກີບເນາະ. ດຽວແອັດຈະລອງເຕີມເກມລອງເບິ່ງເນາະ. ກ່ອນອື່ນເຮົາກໍເຂົ້າມາ Google ແລ້ວພິມຕາມນີ້ເລີຍເນາະທຸກຄົນ. ມັນຈະຂຽນວ່າໂຄດຊັອບ. ຫຼັງຈາກນັ້ນເຮົາກໍຄລິກເຂົ້າໄປເລີຍ. ຫຼັງຈາກນັ້ນເຮົາກໍເລືອກເປັນ Free Fire ແລ້ວກໍເລືອກເອົາໂຕມັນຂຽນວ່າ 50 ກາລີນາເຊວແນ່ເນາະທຸກຄົນ. ໂຕຈະມີເລກ 29,000 ກີບ. ແລ້ວເຮົາກໍຄລິກເອົາເລີຍເນາະທຸກຄົນ. ແລ້ວເຮົາກໍເລື່ອນລົງມາຢູ່ລຸ່ມເນາະທຸກຄົນ. ເລື່ອນລົງມາໂຕລຸ່ມສຸດ ແລ້ວກໍຈະເຫັນວ່າມັນຈະໃຫ້ເລືອກປະເພດນີ້ເລີຍ, ຈະມີເບີຫຼັກເກົ້າກັບເບີຫຼັກເຈັດ ຫຼືວ່າເບີຫຼັກຫ້າເນາະທຸກຄົນ, ຫຼືວ່າເຮົາຈະເຕີມດ້ວຍບັດວີຊາກໍໄດ້. ຈາກເງິນທີ່ແອັດເຕີມເຂົ້າຈະເປັນ 30,000 ກີບເນາະ ແລະ ເງິນແອັດຈະບໍ່ພໍ, ດຽວແອັດກໍຈະມາເຕີມອີກ 10,000 ກີບ ເພື່ອຈະໄດ້ເຕີມບັດຫຼັກເກົ້າໄດ້ເນາະ, ເພາະວ່າມູນຄ່າມັນຈະເປັນ 36,700 ກີບເນາະທຸກຄົນເນາະ. ນີ້ແລ້ວແອັດກໍເຕີມເຂົ້າເລີຍ 10,000 ກີບ. ຫຼັງຈາກນັ້ນເຮົາກໍມາຄລິກເອົາເປັນ Unitel ເບີຫຼັກເກົ້າຂອງເຮົາເລີຍ. ຫຼັງຈາກນັ້ນມັນກໍຈະໃຫ້ໃສ່ເປັນອີເມວເນາະທຸກຄົນ, ຕ້ອງໃສ່ອີເມວ, ໃສ່ແບບໃດກໍໄດ້ເນາະ, ອີເມວຂອງເຮົາທີ່ໃຊ້ປະຈຳ. ຫຼັງຈາກນັ້ນເຮົາກໍກົດຊື້ຕອນນີ້ເລີຍ. ຫຼັງຈາກນັ້ນມາຮອດໜ້ານີ້ ມັນກໍຈະໃຫ້ໃສ່ເປັນເບີໂທຂອງເຮົາ. ເບີໂທນີ້ກໍຈະແມ່ນເບີໂທທີ່ຕ້ອງມີເງິນພຽງພໍສຳລັບການເຕີມເນາະ, ໂຕມັນລະບຸບອກວ່າ 36,700 ກີບນັ້ນເນາະທຸກຄົນ. ເມື່ອໃສ່ເບີໂທຮຽບຮ້ອຍແລ້ວ ກົດສືບຕໍ່ເນາະ, ແລ້ວມັນກໍຈະສົ່ງຂໍ້ຄວາມມາທາງ Messenger ຫຼືວ່າຂໍ້ຄວາມ. ຫຼັງຈາກນັ້ນເຮົາກໍກອກລະຫັດໃສ່ຕາມທີ່ມັນສົ່ງມາໃຫ້ເລີຍ. ການຊຳລະເງິນກໍສຳເລັດຮຽບຮ້ອຍແລ້ວເນາະທຸກຄົນ, ມັນກໍຈະມີຂໍ້ຄວາມຂອງໂຄດຊັອບສົ່ງມາ. ຫຼັງຈາກສົ່ງມາຮຽບຮ້ອຍແລ້ວ ເຮົາກໍກົດເຂົ້າເບິ່ງເລີຍ. ນີ້ເນາະທຸກຄົນ, ແລ້ວເຮົາກໍກົດຄັດລອກນີ້ເລີຍ ລະຫັດຂອງໂຄດ. ຫຼັງຈາກນັ້ນເຮົາກໍເຂົ້າໄປທີ່ Google ແລ້ວພິມຄຳວ່າເຕີມເງິນເນາະທຸກຄົນ. ມັນກໍຈະມີໂຄສະນາຂຶ້ນມາ, ເຮົາກໍຄລິກອອກເລີຍ. ນີ້. ຫຼັງຈາກນັ້ນເຮົາກໍຈະເລືອກເປັນ Free Fire. ຫຼັງຈາກນັ້ນເຮົາກໍຈະໃສ່ ID ຂອງ Free Fire ຂອງເຮົາເນາະທຸກຄົນ. ນີ້ເລີຍ ID Free Fire ຂອງເຮົາຈະຢູ່ຂ້າງນີ້ເນາະທຸກຄົນ. ນີ້ຈະມີ 10 ໂຕເນາະທຸກຄົນ ຫຼືວ່າຄັດລອກ ຫຼືວ່າເຮົາຈະພິມເອົາກໍໄດ້. ຫຼັງຈາກເຮົາໄດ້ ID ຂອງເຮົາຮຽບຮ້ອຍແລ້ວ ເຮົາກໍຈະມາພິມໃສ່ເລີຍ. ຫຼັງຈາກເຮົາພິມຮຽບຮ້ອຍແລ້ວ ເຮົາກໍກົດເຂົ້າສູ່ລະບົບເພື່ອລັອກອິນ. ຫຼັງຈາກນັ້ນເຮົາກໍຈະມາກົດໃສ່ທີ່ບັດເຕີມເງິນເນາະທຸກຄົນ. ຫຼັງຈາກນັ້ນເຮົາກໍຈະໄປຄັດລອກເອົາໂຄດຂອງເຮົາເນາະທຸກຄົນ. ເມື່ອເຮົາກອບໂຄດເຮົາຮຽບຮ້ອຍແລ້ວ ເຮົາກໍຈະມາກົດເຂົ້າທີ່ບັດເຕີມເງິນກາລີນາ ເຊເວັ່ນອີເລເວັ່ນເນາະທຸກຄົນ. ນີ້ເລີຍ ເຮົາກໍຈະໃສ່ລະຫັດບັດ ກົດວາງເລີຍ. ຫຼັງຈາກນັ້ນເຮົາກໍກົດຢືນຢັນ. ນີ້ແມ່ນມູນຄ່າທີ່ເຮົາຈະໄດ້ເນາະ, ເຮົາຈະໄດ້ເພັດ 100 ເພັດເນາະທຸກຄົນ. ແລ້ວເພັດຂອງເຮົາກໍຈະມາເຂົ້າຢູ່ທີ່ເກມ Free Fire ເລີຍ. ມາຮອດນີ້ ການເຕີມເງິນເຂົ້າເກມ Free Fire ດ້ວຍບັດເຕີມເງິນ ບໍ່ວ່າຈະເປັນຫຼັກ 9 ຫຼືວ່າຫຼັກ 5 ກໍສາມາດເຕີມໄດ້ເນາະທຸກຄົນ. ເຮັດຕາມຂັ້ນຕອນນີ້ເລີຍ ງ່າຍໆ ໃຜໆກໍເຮັດໄດ້. ສິ່ງສຳຄັນກໍຢ່າລືມເປັນ ID ຂອງເຮົາເນາະທຸກຄົນ ຕ້ອງພິມໃຫ້ຖືກ ຖ້າວ່າພິມບໍ່ຖືກ ມັນກໍຈະເຂົ້າເປັນລະຫັດຂອງຜູ້ອື່ນໄດ້ເນາະ. ສຳລັບໃຜທີ່ບໍ່ຢາກພາດຄລິບໃໝ່ໆທີ່ອັບເດດລົງເນາະ ກົດຕິດຕາມ ກົດກະດິ່ງໄວ້ເລີຍເນາະທຸກຄົນ. ຮອດນີ້ການເຕີມເງິນຂອງເຮົາກໍໄດ້ສິ້ນສຸດລົງແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ. ຂອບໃຈຫຼາຍໆ ບາຍບາຍ.